ປາໂທ້ ພີ່ນ້ອງເອີຍ ໂອ້ ທາງພຸ້ນນະ ໂອ້ ໂພດໂພນະ ບ່ອນນີ້ແຫຼະ ລົດບ່າວຕຽງກໍຍັງຢາກບືນບໍ່ໄດ້ ຄ່ອຍໆເດີອ້າຍ ໂຊເຟີກະ ແນ່ແຕ່ໂຊເຟີລອຍຢູ່ໄດ໋ ພີ່ນ້ອງເອີຍ ໃຫ້ໄປເສເຫຼັກນີ້ ລົດນີ້ຄາເລີຍ ເພິ່ນບືນບໍ່ໄດ້ເນາະ ເພິ່ນແກ່ເຄື່ອງຫຼາຍໂພດ ມາແຕ່ໃສ? ໂອ້ ພາກັນປົບແຫຼະ ວ່າຊິເອົານ້ຳໃຫ້ ໄປອາເຈຍ ຮອດຕະຫຼາດນ້ຳຍອນ ຮອດຕະຫຼາດນ້ຳຍອນ ແຕ່ວ່ານ້ຳຍອນຄືບໍ່ເຫັນ ເອົ້າ ໂດຍ ພໍໄດ້ກິນນະ ຕາມທາງຫັ້ນແຫຼະນ້ອງເອີຍ ບຳລຸງໄປຫັ້ນແຫຼະ ໄປ ໄປ ໄປ. ປາໂທ້ ພີ່ນ້ອງເອີຍ ໂອ້ ທາງພຸ້ນນະ ໂອ້ ໂພດໂພນະ ບ່ອນນີ້ແຫຼະ ລົດບ່າວຕຽງກໍຍັງຢາກບືນບໍ່ໄດ້ ວິດນີ້ກໍມີໜອງນ້ຳເນາະ ແມ່ນບໍ່? ແມ່ນລະ ໂອ້ຍ ໂອ້ຍ ເອົາ ເອົາ ລົດຂາລົງເດີນະ ບໍ່ແມ່ນຂາຂຶ້ນ ເອົາ ຄ່ອຍໆ ຄ່ອຍໆ ພີ່ນ້ອງເອີຍ ທາງກໍໄດ້ ບອກໃຫ້ເຈົ້າເມືອງເຈົ້າແຂວງແປງ ບອກເຈົ້າເມືອງເຈົ້າແຂວງແປງເນາະ ພໍບອກກໍບອກເນາະ ໂດຍ ແຕ່ວ່າເພິ່ນ ໄປຍາກໂພດ ໂດຍ ແຕ່ເພິ່ນກໍບໍ່ໄວຕິເນາະເອື້ອຍ ເພິ່ນແປງຍາມໃດກໍເພຍາມນັ້ນ ໂອ້ ລົດບືນ ໂອ້ ລົດບືນ ແຕ່ບືນບໍ່ໄດ້ ໂອ້ ລົງຮ່ອງແລ້ວຕິ ໂອ້ ລົງຮ່ອງຮຽບຮ້ອຍແລ້ວລົດ ເຮົານີ້ຊິໄດ້ລົງຢູ່ບໍ່ນີ້? ນັ່ງລົງຕົວນີ້ ມັນຍອດລົງຕິ ບໍ່ແມ່ນ ມັນຊິປີນແລ້ວບໍ່ນີ້? ເຮົາບໍ່ໄດ້ລົງ ຈອດເບິ່ງກ່ອນ ພີ່ນ້ອງເອີຍ ພີ່ນ້ອງເອີຍ ເຕັມທາງເລີຍ ເປີດພາບຂຶ້ນມາກໍຢູ່ທີ່ລົດຄືເກົ່າ ພີ່ນ້ອງເອີຍເນາະ ຍັງຢູ່ລົດ ແລ້ວກໍພໍດີລົດກໍຄາທາງໜ້ານີ້ ພີ່ນ້ອງເອີຍ ລົດບືນບໍ່ໄດ້ ລົດອັນນີ້ເຂົາບໍ່ໄດ້ແລ່ນນະ ທາງນີ້ ເຂົາວ່າແລ່ນ ໂທ້ ສະບາຍດີເດີ ນ້ອງປິນເດີ. ໂດຍ ສະບາຍດີ. ສະບາຍດີເດີເອື້ອຍ. ເຈົ້າ ສະບາຍດີ. ເປັນຈັ່ງໃດ ເຈົ້າຂອງລົດບໍ່ວິນບໍ່ວຽນບໍ່? ບໍ່ ກໍທຳມະດາ. ທຳມະດາຢູ່ເນາະ ເຄີຍຂີ່ຢູ່ເນາະ. ເຈົ້າ ນ້ອງປິນເດ? ຍັງກໍ ເອົາ ພີ່ນ້ອງເນາະ ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ໂອ້ ລົດນີ້ບືນບໍ່ໄດ້. ຄ່ອຍໆເດີອ້າຍ ໂຊເຟີກະ ແນ່ແຕ່ໂຊເຟີລອຍຢູ່ໄດ໋ ພີ່ນ້ອງເອີຍ. ໃຫ້ໄປເສເຫຼັກນີ້ ລົດນີ້ຄາເລີຍ ເພິ່ນບືນບໍ່ໄດ້ເນາະ ເພິ່ນແກ່ເຄື່ອງຫຼາຍໂພດອັນນີ້. ຂະໜາດລົດບ່າວຕຽງກໍຍັງຢາກບືນບໍ່ຢາກຂຶ້ນແລ້ວ ພີ່ນ້ອງເອີຍເນາະ. ໂທ້ ຫາຍໃຈຜືດ ຫາຍໃຈຜືດ ແຕ່ລະຄົນກໍໄດ້ ກໍບໍ່ຕິດອກ ພີ່ນ້ອງເອີຍ. ໂອ້ ເສັ້ນທາງມັນຍາກອີ່ຫຼີ ໂອ້ຍ ບໍ່ນຶກຄວາມພະຍາຍາມ ພີ່ນ້ອງເອີຍ. ໃຈບໍ່ເຖິງ ບໍ່ຕ້ອງມາ. ໂດຍ ໃຈບໍ່ເຖິງ ຄັນຄືບ່າວແກ້ວນີ້ຍອມແລ້ວ ມີລົດກໍບໍ່ຜ່ານແລ້ວ ບໍ່ລອດ ບໍ່ລອດ ບໍ່ລອດ. ເບິ່ງສະພາບ ບໍ່ລອດເລີຍ. ແຕ່ບ່າວຕຽງລາວ ໂອ້ຍ ລາວລຸຍເລີຍໄດ໋ລະ. ນັ້ນ ມາແລ້ວ ມາແລ້ວ ເບິ່ງລົດຜູ້ໃດກໍຢາກ ສະພາບ ຢາກເຊວເນາະ ສະພາບນີ້ ໂອ້ ໂຄດເລີຍ. ພຸ້ນນະ ທາງ ໄປ ລັດມັນຢຸດເວີຍ. ເນາະ. ບໍ່ເປັນຫຍັງ ໂຊເຟີລອຍຢູ່. ໂຕ ພີ່ນ້ອງເອີຍ ວິດບາດນີ້ ມີແຮງຍາວ. ທາງ ອັນນີ້ພູໂລນບໍ່? ໂອ້ ນ້ຳຜານ້ອຍອັນນີ້. ໂອ້ ບ້ານນ້ຳຜານ້ອຍ. ແມ່ນ. ມາເກືອບຊົ່ວໂມງກວ່າ ເກືອບ 2 ຊົ່ວໂມງ ຍັງຢູ່ໝ່ອງເກົ່າ. ໂດຍ ຍັງໝ່ອງເກົ່າເນາະ. ກະຄືວ່າແຫຼະອ້າຍເອີຍ ທາງກະມັນຍາກແດ່ແບບນີ້ນະ. ຄິດເຫັນສະພາບຢູ່ ໂອ້ຍ ຍັງກະສູ້ ສູ້ ສູ້ ດຽວກໍຮອດປາກຊັນແລ້ວ. ກະວ່າຊິຮອດປາກຊັນນີ້ຈັກໂມງ? 4 ໂມງບໍ? ບໍ່ຮອດ. ບໍ່ເຖິງເນາະ. ປະມານ 1 ໂມງ 2 ໂມງ. ໂອ້ 1 ໂມງ 2 ໂມງ ໄຄແນ່ຢູ່. ຊ້າສຸດກໍ 2 ໂມງ ໄວສຸດກໍ 12 ໂມງ 1 ໂມງ. ໂດຍ ເອົາ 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 ຄັນຮອດໄວກໍໄດ້ກິນເຂົ້າກິນນ້ຳຢູ່ພຸ້ນແຫຼະ. ຂ້ອຍຊິລ້ຽງດອກ ລ້ຽງເຂົ້າລ້ຽງນ້ຳ ຫຍັງກໍກິນເຂົ້າສາກ່ອນ ພາກັນເມືອເນາະ ພີ່ນ້ອງເອີຍ. ໄປ ໄປ ເອົາ ພີ່ນ້ອງເອີຍ ປຶບ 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 ໂອ້ ບືນ. ໂອ້ຍນະ ໂດຍ ຄັນຂີ່ລົດຈັກນີ້ປະມານ 4 ໂມງນີ້ຮອດໄດ້ປາກຊັນເນາະ ລົດຈັກ. ຄັນເຄີຍແລ່ນໄດ້ ຄັນບໍ່ເຄີຍກະບໍ່ກ້າແລ່ນໄວຄືກັນເດ້ ຢ້ານ. ຄັນໄດ້ແລ່ນເທື່ອໜຶ່ງສອງເທື່ອແລ້ວກະລຸຍເລີຍ. ໂອ້ ມື້ເຮັດຄວັນເຈົ້າກໍມາບໍ່ອ້າຍ? ບໍ່ມາ ແຕ່ຂ້ອຍເຫັນໄລຟ໌ສົດເບົາຕຽງ. ໂອ້ ໂດຍ ໂດຍ. ຜູ້ນ້ອຍໆ ຈ່ອຍໆ ໃສ່ເສື້ອສີຂາວໃຫ້ຫັ້ນນະ ນັ້ນເປັນແມ່ຂອງອັນນ່າ ຂອງເຖົ້າເບ້ແທ້ໆ ອັນນັ້ນ. ໂອ້ ແມ່ເກີດ ແມ່ເກີດແທ້ໆ ອັນນັ້ນ. ແມ່ຜູ້ເສຍບໍ່? ແມ່ນ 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 ແມ່ຂອງອັນນ່າ ຜົວສາວພອນຫັ້ນນະ. ໂດຍ ໂດຍ ຜູ້ຕິດຖ້ຳນະເນາະ. ກະເບິ່ງແລ້ວກະ ໂອ້ໂຕ ຂ້ອຍນະບັກນາວແຕກຊາ. ແຕ່ວ່າ ຢ້ານ ພໍ່ຫັ້ນພັດວ່າແມ່ນພໍ່ໃໝ່. ໂດຍ. ບໍ່ແມ່ນພໍ່ອັນຂອງເຖົ້າເບ້. ບໍ່ແມ່ນພໍ່ແທ້ເນາະ. ກະວ່າຢູ່ເນາະ. ເຖົ້າເອຫັ້ນ ຜູ້ໄປຊອກອ້າຍຢູ່ໃນຖ້ຳຫັ້ນ ມັນແມ່ນລູກຂອງອັນນ່າ ພໍ່ໃໝ່ຂອງເຖົ້າເບ້ນີ້. ໂດຍ ໂດຍ ໂດຍ. ກະຖາມເພິ່ນຢູ່ມື້ນັ້ນ ກະນ້ອງພອນ ເພິ່ນກະເວົ້າຢູ່ ແຕ່ນ້ອງພອນຕອນນັ້ນຖາມ ຜູ້ໜຶ່ງຖາມເວົ້າແນວໜຶ່ງ ຜູ້ໜຶ່ງຖາມເວົ້າແນວໜຶ່ງ ເລີຍສັບສົນ. ເພາະວ່າລາວເມຍລາວມາແລ້ວ ລາວກໍບໍ່ຮູ້ ຄັນບໍ່ແມ່ນບໍ່ມີຜູ້ເວົ້າໃຫ້ຟັງ ລາວກໍບໍ່ຮູ້. ໂດຍ ແບບລາວກະຍັງຕັ້ງສະຕິບໍ່ໄດ້ນະ ເວົ້າງ່າຍໆ ກະແບບໂສກເສົ້າຄືນ້ອງນີ້ແຫຼະ ໄປໃສມີແຕ່ນ້ຳຕາໄຫຼຫັ້ນແຫຼະ ປິ່ນເພິ່ນ. ໂອ້ຍ ໂດຍ ມີແຕ່ໄຫ້ ແຕ່ວ່າກໍສົງສານຕອນຢູ່ຖ້ຳຫັ້ນແຫຼະ ທີ່ຂ້ອຍຂຶ້ນໄປກໍຄິດວ່າຊິໄດ້ໄປເບິ່ງຢູ່ຖ້ຳພຸ້ນແຫຼະ. ຄິດໃນໃຈຢາກຂຶ້ນໄປຢູ່ ວ່າເພິ່ນບໍ່ໃຫ້ຂຶ້ນ ແລ້ວກໍຢ່າ. ທຳມະດາ ບ່ອນນີ້ແຮ່ງຫອມຄັກ ຢູ່ນີ້ທາງເນາະ. ຂີ່ບັງໝົດ. ກໍຄືນ້ອງມືດເພິ່ນວ່າຢູ່ໃນຖ້ຳ ແລ້ວກໍມີກະດູກກະດ່ຽວໄດ້ລາວວ່າ. ເພາະວ່າ ອາດຈະມີຢູ່ ເພາະວ່າກະອັນນີ້ກະໄດ້ຍິນຫຼາຍຄົນເວົ້າເນາະ ເພາະວ່າຫຼາຍໆຄົນເຂົາໄປເອົາຄຳຢູ່ຫັ້ນເດ້ ໂດຍ ແລ້ວເຂົາກະວ່າ ເຂົາໄປຖ້ຳຫັ້ນ ເຂົາກະວ່າຈະເອົາອັນນີ້ອັນນັ້ນໃຫ້ກິນ ແລ້ວເຂົາບໍ່ໄປເອົາໃຫ້ກິນເດ້ ໂດຍ ທີ່ເຂົາໄປກະຕິດຢູ່ຫັ້ນເລີຍ. ໂອ້ ແມ່ນ ເຂົາວ່າໄປບະວ່າຈະເອົາໂຕຄວາຍໃຫ້ກິນເດ້. ໂດຍ ໂດຍ ຈວນເຂົາເຂົ້າໄປ ເຂົາໄດ້ຫຼາຍໆ ໂອ້ ຄັກເຂົາວ່າ. ໂດຍ ໄທບ້ານເວົ້າຊີ້. ເຂົາບໍ່ໄປຄວາຍມັນເດ້ ບໍ່ໄປໃຫ້ເຂົາກິນ ຈຸນີ້ເຂົາໄປກະກັບຈຸນີ້. ໂດຍ ຕຶກກະທຶກກະທຶກເລີຍບາດນີ້. ຢາ ຄິດໄປຄິດມາຄືຄົນແບບຍັງຢູ່ນະເນາະ ອີ່ຫຼີ ຄືຍັງແມ່ນຄົນຍັງຢູ່ນະ. ແມ່ນ ເພາະວ່າເຮົາບໍ່ຮູ້ວ່າເຂົາເປັນຫຍັງແທ້ນະ ວ່າຈະແມ່ນຕາຍກໍບໍ່ເຫັນນະ. ໂດຍ ບໍ່ເຫັນຊາກສົບນະ ແຕ່ວ່າບໍ່ຕາຍກໍບໍ່ເຫັນມາເຮືອນ. ແບບນັ້ນແຫຼະ ແບບລ່ວງລັບໄປເລີຍ. ແບບຢູ່ໆລະຫາຍໄປເລີຍຫັ້ນນະ. ຂ້ອຍຄິດນະ ແບບນີ້ຄືຊິແມ່ນຍັງຢູ່ຖ້ຳເບິດແລ້ວບໍ່ຈັກ ເຂົາຢູ່ນຳຄົນທີ່ເຂົາເຈົ້າລ້ຽງດູບໍ່ຈັກ ຄິດໃຫຍ່ຂ້ອຍ. ແຕ່ວ່ານ້ຳຍັງເຕັມເດ້ດຽວນີ້ເຂົາວ່ານະ ຝົນບໍ່ຕົກ ແຕ່ວ່ານ້ຳຍັງເຕັມຢູ່. ປາດໂທ້ ນີ້ ຄົນເຮົານະ ໂດຍ ລົມກັນທຸກມື້ແລ້ວ ຈັກເປັນແນວໃດພຸ້ນກໍບໍ່ ອີ່ຫຼີແຫຼະ ບໍ່ຄິດເນາະ. ຄົນເຮົາຕື່ນມາໄດ້ເຫັນກໍຖືວ່າຍັງຫັ້ນນະ. ແມ່ນ ຄັນວ່າຕື່ນມາບໍ່ເຫັນກໍຖືວ່າ ຕື່ນຂຶ້ນມາຍັງມີລົມຫາຍໃຈ ສະແດງວ່າຍັງຢູ່ ຍັງຢູ່. ຖ້າວ່າບໍ່ມີລົມຫາຍໃຈແລ້ວ ຕື່ນມາບໍ່ເຫັນແລ້ວ ຖືວ່າບໍ່ມີແລ້ວ. ຍ້ອນຫຍັງເຂົາວ່າຈຶ່ງຮັກແພງຕອນຍັງເປັນ ຍັງມີຊີວິດຮັກແພງກັນ ມີຫຍັງກໍກິນນຳກັນ ເພາະວ່າຈາກໄປແລ້ວກະບໍ່ມີຫຍັງແລ້ວບາດນີ້ ມີແຕ່ຄວາມຄິດຮອດບາດນີ້. ອັນນີ້ແຫຼະໜອງນ້ຳບໍ? ແມ່ນ ແມ່ນ. ໂທ້ ພີ່ນ້ອງເອີຍ ໜອງນ້ຳຢູ່ພຸ້ນນະ. ນີ້ ນ້ຳຄວາມງາມ ຄວາມຂຽວ. ແມ່ນ ຂຽວງາມນີ້. ໂອ້ ແຕ່ງຕົ້ນໝົດ. ນ້ຳກໍຕັ້ງທີ່ໄວ້ທີ່ກໍເປັນນ້ຳເລີຍ. ໂດຍ ມັນເປັນຫ້ວຍບໍ? ເອີ ນ້ຳຫ້ວຍເຊິ່ງ ພີ່ນ້ອງເອີຍ ຄືທະເລເລີຍ. ຕ້ອງໄປອາບຢູ່ຫັ້ນກ່ອນຊິເຢັນ. ໂດຍ ໄປ ຊິເຢັນ ຈັກຊິເປື່ອຍຫູລະຂີ້. ເອີ ເນາະ ບໍ່ຈັກເຄມີຫຍັງແຫຼະລົງໄປ ແຕ່ວ່າກະບໍ່ກ້າອາບດອກ ເບິ່ງ ເບິ່ງນີ້ກໍຍັງຢ້ານແລ້ວ ດຽວຊິໄປອາບອີກ. ໂອ້ຍ ຍອມແລ້ວເນາະ. ລອງຈ້າງໃຫ້ຂ້ອຍດຳແມ່ຢູ່ຫັ້ນ ຂ້ອຍຍັງດຳ ເອົາເງິນປ້າແມ່ຍັງດຳ ກ້າດຳ. ຄືທີ່ນີ້ຄືກໍວ່າຢູ່ໃນຖ້ຳ. ຕອນນັ້ນເຈົ້າກໍມາບໍ່ ຕອນເຂົາເຈົ້າຂຶ້ນ? ໂອ້ ບໍ່ເນາະ. ໃຫ້ນ້ອງປິ່ນສູ້ໆເດີ. ຄັນເປັນວິນເປັນວຽນແລ້ວກໍບອກໄດ້ ຈອດພັກຜ່ອນ. ນີ້ແຫຼະຫ້ອງນ້ຳທີ່ໃຊ້ບໍ່ໄດ້ ທີ່ຂ້ອຍລົງ ນີ້ ພັກຢູ່ນີ້ແຫຼະ ພັກລົດກະປະມານ 20 ນາທີ ພາກັນໄປ. ໂອ້ ພີ່ນ້ອງເອີຍ ພາບທຳມະຊາດ. ວ່າຈຸກູ້ໄພນີ້ຍັງຊິກັບມາເນາະ ບໍ່ມາເລີຍ. ອັນເຄື່ອງເຂົາທີ່ວ່າຕິດຢູ່ໃນຖ້ຳເຂົາອອກມາໝົດແລ້ວຫວາ? ຍັງ. ຍັງ. ປະເລີຍແຫຼະເນາະ. ເຂົາວ່າອັນ ດຽວວ່າມີອັນສອງອັນບ່າວຫັ້ນໄປເອົາ. ບໍ່ ອັນມີແຕ່ອັນບ່າວເອຫັ້ນໄປເອົາ ແຕ່ອັນຕຳຫຼວດຍຶດໄວ້ນະ. ໂດຍ ໂດຍ ໂດຍ. ຍັງຢູ່ຫັ້ນໝົດ. ໄປສົ່ງຄືເກົ່າບໍ່? ອັນກໍແມ່ໂທກໍໂທບອກວ່າບໍ່ໃຫ້ເຂົາເຈົ້າເອົາໄປໃສລະ ເອົາໄວ້ຢູ່ຫັ້ນ ບາງທີອັນພວກກູ້ໄພອັນຮອດອັນຍາມແລງເຂົາເຈົ້າມາເອົາເຄື່ອງເຂົາເຈົ້າ. ໂດຍ. ມາບໍ່ມາກໍຊິຝາກໃຫ້ເຂົາບໍ່? ເພາະວ່າອັນໄວຟາຍມັນຍັງກໍຢູ່ຫັ້ນໝົດ. ມີແຕ່ ເຂົາກໍຍັງຈະມາອີກຮອບທີສາມອີກ ມາເອົາເຄື່ອງນັ້ນແຫຼະ. ແຕ່ວ່າເພິ່ນຊິບໍ່ດຳແລ້ວເນາະ. ແມ່ນ. ເພິ່ນຊິບໍ່ດຳແລ້ວ ເພິ່ນຊິມາເອົາເຄື່ອງ. ໂດຍ ເພາະວ່າເພິ່ນກໍຢາກ ໂອ້ຍ ອີຫຍັງວະ ຊາວມົງ ຊາວມົງບໍ? ຈອດກ່ອນ ຈອດກ່ອນ. ມາແຕ່ໃສ? ໂອ້ ພາກັນປົບແຫຼະ ວ່າຊິເອົານ້ຳໃຫ້. ໄປອາເຈຍ ພໍດີ ໄປໃສລະ? ເອົານ້ຳນີ້ ກິນບໍ່ນ້ຳ? ກິນບໍ່ນ້ຳນີ້? ໂອ້ຍ ຢ້ານ. ເຂົາຢ້ານຈະແມ່ນຄົນຂີ້ລັກ ຈັບເຂົາໄປ. ໂອ້ ເພິ່ນຢ້ານເນາະ. ຢ້ານ. ຢ້ານແຫຼະ ຢ້ານກໍບໍ່ໄດ້ກິນເນາະ. ເອີ ພີ່ນ້ອງເອີຍເນາະ. ໄປ ໄປ ໄປຕໍ່ບາດນີ້. ຊາວມົງເນາະ. ເອົາ ຈັບອີກ ຈັບຕຸງດຶງອີກ. ເອົາ ເອົາ ເພິ່ນບໍ່ເອົາແລ້ວກໍບໍ່ຮູ້ວ່າ. ເອົານ້ຳນີ້ນ້ອງ. ເອົານ້ຳກິນເດ້ ນ້ຳ ນ້ຳ ເອົາ ນ້ຳ ນ້ຳ ນ້ຳ. ເອົາ ກິນ ກິນ ກິນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ຂອບໃຈເດີ. ເອີ ໂອ້ ເນາະ ໂຍນຖິ້ມໃນນ້ຳເກົ່າຫັ້ນ. ຕົວໃຫຍ່ໂຍນຖິ້ມເລີຍ. ເອີ ເອົາ ເອີ້ນແລ້ວກະໄປເລັວໆໆເນາະ. ນ້ອງເອີຍ ຊາວມົງ ອ້າຍເພິ່ນວ່າ ບໍ່ແກ້ວບໍ່ໄດ້ຮູ້ແຫຼະ ຈັກຊາວຫຍັງລະ. ຊາວມົງ. ເອີ ຊາວມົງ. ໂອ້ ພີ່ນ້ອງເອີຍເນາະ ໂດຍ ຮູ້ສຶກ ຮູ້ສຶກຈັ່ງໃດ ເພາະວ່າອອກບໍ່ໄດ້. ນີ້ອຶ້ງອະມັນ. ອອກບໍ່ໄດ້ກໍມີແຕ່ຕາຍແລ້ວ. ເອີ ເຈຍລອງຕິວະ. ບໍ່ແມ່ນຕິ? ບໍ່ແມ່ນນະ. ໂດຍ ໄປທາງນີ້ແຫຼະ. ເອີ ລອງກິນລະ ລອງມຸມໜຶ່ງລະ ລອງວັງວຽງຫອຍ. ວັງວຽງນີ້ນີ້ເນາະ. ເມືອວັງວຽງເລີຍອ້າຍ. ຢາກລົງເລີຍບັດນີ້. ໂອ້ຍ ພີ່ນ້ອງເອີຍ ຫຼາຍປີບໍ່ໄດ້ມາ. ໂດຍ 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 ບໍ່ຕິເຈົ້າດອກ. ເດັກແຜ່ນ ໂອ້ ເມືອອ້າຍກິນກໍຈະຮອດລອງມາ. ເດັກສະລະລອງເດັກ. ເອີ ເນາະ. ເອີ ອາຣຽດ ອາເດແຫຼະ. ສ່ວນລອງວິດນີ້ ໂອ້ຍ ຕາຍແລ້ວ ໄກເດ້ເນາະ ຍອດປາກຊັນ ໄກເນາະ ຕ້ອງໄດ້ໂຄ້ງໄປອີກເນາະ. ເອີ ໄປພີ່ນ້ອງເອີຍ. ທາງງາມກໍໄດ້ແລ່ນໄວຢູ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ທາງຂີ້ລ້າຍຄືກີ້ນີ້ກໍຢາກຍຶກໆຍັກໆຢູ່. ອັນນັ້ນເຮົາຫັກແຄ່ນີ້ ເອີ ມາຄຸ ເປັນຈັ່ງໃດອ້າຍ ເຈົ້າລົງພາກໃຕ້ ເຈົ້າກໍໄດ້ນອນຄືນຕິ? ນອນ ນອນເນາະ. ເຈົ້າເອົາກຳມະກອນມາແຕ່ບ້ານເຈົ້າບໍ່ໄປ? ແມ່ນ ເອົາແຕ່ລົງພະບາງໄປເລີຍ. ໂອ້ ເປັນຫຍັງດຽວນີ້ຄືບໍ່ລົງແຫຼະ? ໂອ້ ດຽວນີ້ຢາກປ່ຽນອາຊີບໃໝ່ແລ້ວນະ ຢາກໄປເຮັດວຽກບ່ອນອື່ນ. ໂອ້ ຢາກໄປທຳງານຢູ່ປະເທດເພື່ອນບ້ານ. ດີແລ້ວອ້າຍ ຄິດແນວນັ້ນກະປ່ຽນອາຊີບກະດີແລ້ວ. ຢູ່ລາວເຮົານີ້ແມ່ນຢູ່ເຮັດວຽກ ແຕ່ວ່າເງິນກະຮັບໄດ້ຢູ່ ແຕ່ວ່າໃຊ້ແຮງງານຫຼາຍໂພດ. ໂດຍ. ຕາກແດດຕາກຝົນຫັ້ນນະ. ໂດຍ. ແຕ່ກະອ້າຍທີ່ເປັນຄຸມງານໃຫ້ເຂົາບໍ່? ບໍ່ ຄັນໄປຢູ່ພຸ້ນນີ້ໄດ້ໄປເປັນກຳມະກອນເຂົາ. ບໍ່ ຕອນອ້າຍໄປເຮັດວຽກຢູ່ພາກໃຕ້. ແມ່ນ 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 ຂ້ອຍພາໄປແລ້ວຂ້ອຍຄຸມງານ. ອໍ ສົມມຸດວ່າບໍລິສັດນະເອົາເງິນໃຫ້ອ້າຍ ບັດນີ້ອ້າຍກໍຈ້າງຕໍ່ກຳມະກອນບັດນີ້. ແມ່ນ. ອໍ ກໍຍັງວ່າດີໄດ໋. ຖ້າວ່າບໍລິສັດຄຸມເອງ ລົດກໍເອົາເອງ ໂອ້ໂຫ ຈັກຊິຢູ່ມື້ໃດເນາະ. ຍັງບໍ່ເຄິ່ງຊ້ຳ. ນົກໜູປູປີກຄືຊິຫຼາຍແລ້ວເນາະ ແຖວນີ້ນະ. ເບິ່ງກະມີຮອດທາກພຸ້ນແຫຼະເນາະ. ໃຜວ່າທາກ. ຈະເພິ່ນປູກອີ່ຫຍັງເນາະ ພີ່ນ້ອງເອີຍ ສາລະພັດລະ ພີ່ນ້ອງເອີຍ. ເພິ່ນລະປູກ ເພິ່ນກະຄືເພິ່ນປູກຢາງກະແຖວພູແຖວຜາຄືກັນ. ນີ້ ບືນຖອຍແລ້ວບັດນີ້ ພີ່ນ້ອງເອີຍ. ຂໍໂທດເດີພໍ່ແມ່ພີ່ນ້ອງເບິດທຸກຄົນ ເພາະວ່າລົດກໍມັນຢາກເຕັ້ນແດ່ ເສັ້ນທາງກໍບໍ່ດີ ພີ່ນ້ອງເອີຍ. ນ້ຳມັນຕື່ມເຕັມຖັງແລ້ວຕິອ້າຍ? ແມ່ນ ເຕັມຖັງ. ຫຼັບແລ້ວ ຫຼັບແລ້ວ. ເອົາ ນອນພັກຜ່ອນ. ນ້ອງປິນຊິມີເມື່ອຍແລ້ວ ພີ່ນ້ອງເອີຍ ໃຫ້ເພິ່ນນອນພັກຜ່ອນສາກ່ອນ. ເພິ່ນວ່າອັນຕະລາຍ ມີລົດຈັກລັດ ມີລົດຈັກລັດ ລັດເບິດບໍ່ ຂີ້ແໜເຕີ. ມາຫາຈ່ອຍແລ້ວ ຍັງໜີໄກເນາະ ຄຳເທວະດາ. ໂອ້ ຄັນເພິ່ນເຫັນລົດຈັກເຮົາກໍຊິແມ່ນລາວໄລ່ບໍ່ຈັກ. ດຽວ ຕອນຈ່ອຍມາ ທາງນີ້ເຂົາແປງແລ້ວ ແປງແລ້ວ ເຂົາແປງແຖວນີ້ນະ. ແຕ່ວ່າເຂົາຍັງບໍ່ແປງຮອດພີ້ຫັ້ນນະ ເຂົາແປງຢູ່ລຸ່ມ ແຕ່ວ່າ ຕອນນ້ອງມາເຂົາເຈົ້າຍັງບໍ່ໄດ້ແປງເທື່ອ. ໂດຍ ມີແຕ່ຂຸມ. ໂດຍ ໂອ້ຍເນາະ. ໂອ້ ພາບທຳມະຊາດງາມ ງາມ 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 ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າການເດີນທາງນີ້ກະຢາກຍາກ ເມື່ອຍ ພີ່ນ້ອງເອີຍ. ໂອ້ ເໜື່ອຍ ຕັ້ງມາຢອກສຸດເລີຍຄຳຈື່ ຍຳອີກ. ນ້ຳຍ້ອນລະບໍ່ນີ້? ຈະຮອດລະ ຈະຮອດນ້ຳຍ້ອນແລ້ວນີ້. ໂອ້ ເນາະ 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 ຈະຮອດລະ ປະມານ 2 ຫຼັກ. ໂອ້ ພີ່ນ້ອງເອີຍ. ກົດລະງົງລະເງງນີ້ ຈ່ອຍດັກບໍ່ມີ. ແຕ່ນີ້ຫານ້ຳຍ້ອນຍັງຈັກຫຼັກອ້າຍ? ປະມານ 2 ຫຼັກ. 2 ຫຼັກ. ໂອ້ ບໍ່ຄຳ ບໍ່ຄຳບໍ່? ເພິ່ນເອົາບໍ່ຄຳຕິ? ແມ່ນ ບໍ່ຄຳ. ເອົາແກ່ນເບິ່ງຊ່ວຍເອົາໄກ່ ຊິບໍ່ລວຍຈັ່ງໃດເນາະ. ໂອ້ຍ ແມ່ນ ເພິ່ນເອົາ. ເສຍດາຍລົດເດ້. ໂດຍ ລົດບັກງາມເນາະ. ເຮັດຈັ່ງໃດຊະ ມັນຈຳເປັນລະເດ້. ຄົນມີເງິນເຂົາບໍ່ໄດ້ເສຍດາຍ ແລ້ວສ່ຳໃດສ່ຳໜຶ່ງເຂົາກໍຂາຍອອກ ເຂົາກໍຊື້ຄັນໃໝ່ມາ. ເປີເມື່ອຍຈ່ອຍ ດັກເຮັບແລ້ວລະຫາ ມີຈ່ອຍເປີໄກ່ ຈັກມາຮອດ ຈັກມາຄຸມ ຈັກມາບຸກໜຶ່ງແລ້ວນະ. ຄ້າຍທະຫານເດ້ນີ້ເນາະ. ຮອດແລ້ວນ້ຳຍ້ອນ. ໂອ້ ເມືອງນ້ຳຍ້ອນ ນ້ຳຍ້ອນແລ້ວ ພໍ່ແມ່ພີ່ນ້ອງເອີຍ. ຮອດເມືອງນ້ຳຍ້ອນ. ຄັນເຂົາບໍ່ແປງລູກບ່ອນແຍກຕຳຫຼວດມານີ້ກໍເກືອບເປັນຊົ່ວໂມງບໍ່ໄດ້ກໍ. ໂດຍ ໂດຍ. ໂອ້ຍ ໂອ້ຍ ຊັກເຄື່ອງເລີຍ ຕາກແດດຢູ່. ກໍເປັນຕາສ່ຽວຢູ່ເດ້ເນາະ ເມືອງບ້ານນີ້ເນາະ. ເຮັດເຮືອນໄວ້ນີ້ນະ ຂ້ອຍຢ້ານມັນເຈື່ອນ ເຈື່ອນອັນຕະລາຍເດ້. ແຖວນີ້ຍັງໄຄ ແຖວຫຼວງພະບາງແມ່ນ ໂອ້ ບ່ອນໃດຄົດ ບ່ອນໃດເຫວນີ້ ຕັ້ງເຮືອນໃສ່ແລ້ວ. ໂດຍ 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 ມີຢູ່ ນີ້ ເຮືອນຕົວນີ້ເນາະ. ນີ້ແຮງໂຄດເລີຍພີ່ນ້ອງເອີຍ. ໂອ້ ຈັບຄົນຂີ້ເມົາແລ້ວມາຜູກໃສ່. ໂດຍ. ໂອ້ ນ້ຳຍ້ອນ ນ້ຳຍ້ອນ. ອັນໄປທາງໜ້າຕູ້ຄຳບັກ ໄປທາງ ທາງເຈນອນຄຳ. ທາງນີ້ບໍ່? ກິນເຂົ້າຕິ? ກິນເຂົ້າບໍ່? ກິນເຂົ້າ. ຍັງບໍ່ຢາກຕິ? ຍັງຢູ່. ນີ້ຍັງບໍ່ຢາກ. ຈັນວ່າຢູ່ເຈົ້າຢາກກໍກິນ. ມັນບໍ່ມົວ. 11 ໂມງປາຍ. 11 ໂມງປາຍ. ບໍ່ກິນກໍກິນ ກິນເພື່ອຈັ່ງວ່າໄປພັດ. ໂດຍ ໂດຍ ຫຼືວ່າ ໄປ ພີ່ນ້ອງເອີຍ ພໍດີຊິ ລົງຖ່າຍຄລິບຢູ່ຕະຫຼາດນ້ຳຍ້ອນ. ໂດຍ ພໍດີມາຮອດຕະຫຼາດອີ່ຫຍັງເກາະ ນ້ຳຍ້ອນແລ້ວ ພີ່ນ້ອງເອີຍເນາະ. ຊິຊື້ເຂົ້າຊື້ນ້ຳ ແລ້ວກະເພື່ອຕາມທາງຫັ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະອີ່ຫຍັງກະຢາກເຂົ້າຢູ່ໃສກໍຕ້ອງລົງກິນເຂົ້າຢູ່ຫັ້ນ ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ເຜື່ອ ຕອນນີ້ຍັງບໍ່ທັນຢາກ ແຕ່ວ່າຊື້ເຜື່ອສາກ່ອນ ພີ່ນ້ອງເອີຍເນາະ. ຊື້ຂອງຢູ່ຂອງກິນກ່ອນ. ໂທ້ ພີ່ນ້ອງເອີຍ ບໍ່ໄດ້ເປັນຫຍັງຕິນ້ອງ? ເອີ້ນວ່າກະແຄ່ແນ່ຢູ່ເນາະ. ໂດຍ ໂດຍ ສູ້ໆ. ຮອດໃສນີ້? ຮອດຕະຫຼາດນ້ຳຍ້ອນ. ຮອດຕະຫຼາດນ້ຳຍ້ອນ. ແຕ່ວ່ານ້ຳຍ້ອນຄືບໍ່ເຫັນ ບໍ່ ນ້ຳຍ້ອນຄືບໍ່ເຫັນນ້ອງ? ໃກ້ລະເນາະ ບັດນີ້ເນາະ ເຄິ່ງທາງລະບໍ່ ກັບທີ່ນີ້ຫາປາກຊັນ? ຍັງບໍ່ເຄີຍໄປຈັກເທື່ອເນາະ. ໂອ້ ເນາະ ຢາກເຂົ້າລະບໍ່? ກໍຍັງບໍ່ຢາກ. ຍັງບໍ່ຢາກ. ໂດຍ ໂດຍ ເອົາ ສູ້ໆ ນ້ອງ ຈັກໜ້ອຍກໍຮອດແລ້ວ. ໂດຍ ຮອດປາກຊັນແລ້ວກໍຈຶ່ງວ່າກັນອີກເທື່ອໜຶ່ງເດີ. ໂດຍ ອ້າວ ພີ່ນ້ອງເອີຍເນາະ ໄປດີເດີ. ຂາຍໂລເທົ່າໃດນີ້? ຮະ? ໂລເທົ່າໃດໝາກໄມ້? 25. ໂລ 25 ບໍ່? ເອົາໂລໜຶ່ງເດີ ຂ້ອຍເດີ. ຊື້ໝາກໄມ້ກ່ອນ ຕອນນ້ອງ. ເອົາໂລໜຶ່ງນະ? ໂດຍ ເອົາໂລໜຶ່ງ. ໂດຍ ໂດຍ ຂອບໃຈ ໃຈເດີ. ໄປພີ່ນ້ອງເອີຍ ຊື້ໝາກໄມ້ຕອນນ້ອງ ນ້ອງແລ້ວກະອ້າຍເອື້ອຍຢູ່ ມານຳກັນຫັ້ນລະພີ່ນ້ອງເອີຍເນາະ. ພໍດີຊື້ໂລໜຶ່ງກິນ. ເອົາ ໂດຍ ພໍໄດ້ກິນຫັ້ນນະ ຕາມທາງຫັ້ນແຫຼະນ້ອງເອີຍ. ບຳລຸງໄປຫັ້ນແຫຼະ. ໄປ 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 ບາດນີ້ ໂດຍ. ເອົາ ພໍ່ແມ່ພີ່ນ້ອງເນາະ ພໍດີຄລິບນີ້ບ່າວແກ້ວອຳລາກ່ອນເດີ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນຂາດສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.